ມື້ນີ້ຊິມາແນະນຳເລື່ອງປູກມັນນາເນາະ ເຮັດຈັ່ງໃດໃຫ້ມັນລອດ ເຮັດຈັ່ງໃດບໍ່ໃຫ້ມັນຕາຍແລ້ງ. ນີ້ງ່າຍໆ ນີ້ ແມ່ເຈົ້າເຮືອນຂ້ອຍ. ພາຍຫຼັງທີ່ເຮົາສຽບແລ້ວປະມານໜຶ່ງອາທິດເນາະ ເຮົາກະມາສີດນ້ຳໃສ່ມັນ ແລະ ຢູ່ໃນນ້ຳນີ້ ມັນຈະມີນ້ຳຢາເລັ່ງຮາກທີ່ເຮົາແຊ່ລຳມັນຊ່ວງທຳອິດນັ້ນ ເຮົາບໍ່ຖິ້ມເນາະ ເຮົາເອົານ້ຳຢາເລັ່ງຮາກຫັ້ນ 1 ລິດ ໃສ່ລົງໄປ ແລ້ວກະນ້ຳສັງເຄາະແສງເນາະ ນ້ຳຈຸລິນຊີສັງເຄາະແສງໜຶ່ງຈອກໃສ່ລົງໄປ ແລ້ວກະໃສ່ນ້ຳໃຫ້ມັນເຕັມນີ້ ແລ້ວກະມາປ່ອຍລົງໃສ່ລຳມັນນີ້ທີ່ເຮົາສຽບໄປແຕ່ລະຕົ້ນລະຕົ້ນເນາະ. ກໍບໍ່ຕ້ອງໄປຫຼາຍປານໃດດອກ ໃສ່ລົງໄປພໍຊ່ວຍມັນ ນີ້ ໃສ່ລົງໄປເລີຍ. ເຮົາຫັນຫົວພົ່ນຫັ້ນອອກ ຫັນອອກ ແລ້ວກໍລວກລົງໃສ່ເລີຍໂລດ. ນີ້ ງ່າຍໆ ແນວນີ້ແຫຼະ. ອັນນີ້ມັນເຕັກນິກໜຶ່ງເນາະ. ໝໍ້ນີ້ກໍເລີ່ມຈີ່ອອກຂຶ້ນມາແລ້ວ. ໝໍ້ນີ້ຍັງບິດໆໜ້ອຍໜຶ່ງ. ຕອນນີ້ປູກງວດສອງ ສ່ວນງວດທີໜຶ່ງທີ່ປູກທາງນັ້ນກໍແຕກເນາະ ແຕກຍອດຂຶ້ນສູງແລ້ວ ຕອນນີ້ຂຶ້ນຫຼາຍແລ້ວ ສີ່ຫ້າໃບແລ້ວ. ຕອນນີ້ແມ່ນງວດທີສອງ ແລະ ງວດທີສາມກຳລັງໄຖ ກຳລັງໄຖ ມື້ອື່ນຍົກຄູ ແລ້ວກໍຊິສຽບງວດທີສາມ ແບ່ງເປັນສາມງວດເນາະ ເພາະວ່າໄດ້ລຳມັນມາສາມລົດຕອກໆ ລົດໜຶ່ງກໍຈະປູກໄດ້ປະມານ ໃນສອງລົດປູກໄດ້ເຄິ່ງເຮັກຕາ ສາມລົດກໍປະມານ 0.7 ເຮັກຕາເນາະ. ກໍມີເທົ່ານີ້ເນາະ ມາບອກເຕັກນິກງ່າຍໆ ໃນການຊ່ວຍໃຫ້ລຳມັນເຮົາລອດຈາກຄວາມແຫ້ງແລ້ງ ແລະ ຖ້າຫາກມັນແຕກຍອດແຕກຫຍັງຂຶ້ນໄປແລ້ວ ກໍຖືວ່າມັນວິດຕາຍ ມັນຈະປົ່ງຮາກປົ່ງຫຍັງຢ່າງເລິກລົງ ທາງລຸ່ມມັນຍັງມີຄວາມຊຸ່ມຢູ່ ບໍ່ຕ້ອງໄປຫົດນ້ຳ ບໍ່ຕ້ອງໄປຫຍັງມັນ ມັນຕົ້ນນີ້ມັນຈະບໍ່ມັກນ້ຳຫຼາຍປານໃດເນາະ. 2 ເດືອນມັນກໍຈະໃຫຍ່ພຽງກາງຂາແລ້ວ. ເດືອນທີສາມ ໃບມັນຈະສານເຂົ້າກັນ ຖືວ່າຂຽວເຕັມໃນເດືອນທີສາມ. ເຮົາຈະທະນຸຖະໜອມມັນພາຍໃນ 3 ເດືອນນີ້ແຫຼະ ມີປຸຍມີຫຍັງສີດ ທາງໃບສີດ ແລ້ວເດືອນທີສີ່ທີຫ້າໄປບໍ່ຕ້ອງແຕະຕ້ອງມັນ ປະໃຫ້ມັນລົງຫົວ ບໍ່ຕ້ອງໄປສີດປຸຍເດ້. ຄັນເຮົາຍັງໄປໃຫ້ປຸຍຕໍ່ໄປນີ້ ມັນຈະບໍ່ລົງຫົວ ມັນຈະຂຶ້ນຍອດ ງາມແຕ່ກົກແຕ່ກໍ ງາມແຕ່ຍອດ ແຕ່ວ່າບໍ່ມີຫົວ. ອັນນັ້ນແມ່ນເຕັກນິກການປູກມັນ ເຮົາຈະຕ້ອງໃສ່ໃຈແຕ່ໄລຍະ 3 ເດືອນແຮກລະເນາະ. ໃນນາມັນກໍຈະມີກົກເຂົ້າຂຶ້ນເລັກໆນ້ອຍໆ ບໍ່ຕ້ອງໄປຫ່ວງມັນ ຈັກໜ້ອຍມັນກໍຕາຍໄປເອງ ເພາະວ່າມັນແຫ້ງແລ້ງ ມັນແລ້ງເດ້. ມັນກໍຈະຕາຍໄປເອງ ມັນເຫຼືອແຕ່ມັນ ບໍ່ຕ້ອງຫ່ວງເລື່ອງຫຍ້າ ບໍ່ມີ. ແນະນຳກັນສ່ຳນັ້ນເນາະ.